ການປັບປຸງລັດຖະທຳມະນູນປີ 2015 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ທີ່ມີກຽດສະຫງ່າຄັ້ງນີ້ ເພື່ອໃຫ້ບັນດາທ່ານສະມາຊິກສະພາແຫ່ງຊາດຄົ້ນຄວ້າປະກອບຄຳເຫັນ ກ່ອນຈະລົງຄະແນນສຽງຮັບຮອງເອົາ. ບົດລາຍງານນີ້ມີເນື້ອໃນລາຍລະອຽດດັ່ງຕໍ່ໄປນີ້. ລັດຖະທຳມະນູນສະບັບນີ້ເປັນກົດໝາຍພື້ນຖານອັນສຳຄັນໃຫ້ແກ່ການປົກປັກຮັກສາປະເທດຊາດ, ຄຸ້ມຄອງລັດ, ຄຸ້ມຄອງສັງຄົມໂດຍກົດໝາຍ, ເປັນບ່ອນອີງໃນການສ້າງ ແລະ ປັບປຸງກົດໝາຍ, ການເສີມຂະຫຍາຍ ແລະ ປະຕິບັດສິດເປັນເຈົ້າປະເທດຊາດ, ສິດ ແລະ ປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ. ນັບແຕ່ມີລັດຖະທຳມະນູນ ສປປ ລາວ ເປັນຕົ້ນມາ, ລັດຂອງພວກເຮົາໄດ້ຕັ້ງໜ້າຜັນຂະຫຍາຍລັດຖະທຳມະນູນເປັນກົດໝາຍໄດ້ 169 ສະບັບ ແລະ ນິຕິກຳໃຕ້ກົດໝາຍເປັນຈຳນວນຫຼວງຫຼາຍ, ຊຶ່ງໄດ້ເປັນເຄື່ອງມືໃຫ້ແກ່ການຄຸ້ມຄອງລັດ, ຄຸ້ມຄອງສັງຄົມ, ສ້າງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍໃນທົ່ວສັງຄົມໃຫ້ສູງຂຶ້ນ. ຮັບປະກັນການເຊື່ອມໂຍງທາງດ້ານເສດຖະກິດກັບສາກົນ ແລະ ພາກພື້ນ, ຍົກສູງບົດບາດຂອງ ສປປ ລາວ ໃນເວທີສາກົນ. ຄຽງຄູ່ກັບດ້ານດີ ແລະ ຜົນສຳເລັດທີ່ກ່າວມານັ້ນ, ການຈັດຕັ້ງປະຕິບັດລັດຖະທຳມະນູນຍັງມີຂໍ້ຄົງຄ້າງຈຳນວນໜຶ່ງ ຄື ບາງຂໍ້ກຳນົດຂອງລັດຖະທຳມະນູນປີ 2015 ໂດຍສະເພາະກ່ຽວກັບອຳນາດລັດ ຍັງບໍ່ທັນສອດຄ່ອງກັບໜ້າທີ່ການເມືອງຂອງພັກ ແລະ ການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນໄລຍະໃໝ່. ການຈັດຕັ້ງປະຕິບັດລັດຖະທຳມະນູນຂອງບັນດາອົງການອຳນາດລັດຂັ້ນຕ່າງໆ ມີຫຼາຍກໍລະນີຍັງບໍ່ທັນມີປະສິດທິພາບ, ປະສິດທິຜົນ. ຄວາມຮັບຮູ້ເຂົ້າໃຈຕໍ່ລັດຖະທຳມະນູນຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ໃນລະບົບການເມືອງ ເວົ້າລວມກໍຍັງບໍ່ທັນເລິກເຊິ່ງ. ສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍທົ່ວສັງຄົມຍັງບໍ່ທັນສູງ. ການເສີມຂະຫຍາຍ ແລະ ປະຕິບັດສິດເປັນເຈົ້າ, ສິດ ແລະ ປະຊາທິປະໄຕຂອງປະຊາຊົນລາວບັນດາເຜົ່າຕາມລັດຖະທຳມະນູນ ແລະ ກົດໝາຍຍັງບໍ່ທັນແຂງແຮງ ແລະ ເຂັ້ມງວດ. ເຫດຜົນ ແລະ ຄວາມຈຳເປັນໃນການປັບປຸງລັດຖະທຳມະນູນຄັ້ງນີ້. ເພື່ອແກ້ໄຂຈຸດອ່ອນຄົງຄ້າງໃນການຈັດຕັ້ງປະຕິບັດລັດຖະທຳມະນູນທີ່ໄດ້ກ່າວມາທາງເທິງນັ້ນ ແລະ ກໍຈັດຕັ້ງປະຕິບັດມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 05/ຄບສພ, ມະຕິຂອງກົມການເມືອງສູນກາງພັກ ສະບັບເລກທີ 04/ກມສພ ແລະ ຄຳສັ່ງຄະນະເລຂາທິການສູນກາງພັກເລກທີ 173/ຄລສພ ໃຫ້ປາກົດຜົນເປັນຈິງ. ການປັບປຸງລັດຖະທຳມະນູນຄັ້ງນີ້ ເປັນການປັບປຸງຄັ້ງທີ 3 ແນໃສ່ ໜຶ່ງ ປັບປຸງລະບົບອຳນາດແຫ່ງລັດໃຫ້ມີປະສິດທິພາບສູງ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ແນໃສ່ສ້າງພື້ນຖານທາງດ້ານກົດໝາຍ ກໍຄືນິຕິກຳທີ່ວາງອອກໃນຕໍ່ໜ້າ ເພື່ອຮັບປະກັນແນວທາງການເມືອງຂອງພັກ, ການຄຸ້ມຄອງບໍລິຫານລັດໃນໄລຍະໃໝ່, ປັບປຸງບາງໝວດບາງມາດຕາ ເພື່ອຮັບປະກັນ ຫຼື ຮອງຮັບແນວທາງການເມືອງຂອງພັກ ແລະ ແນວທາງການຈັດຕັ້ງການຄຸ້ມຄອງບໍລິຫານລັດໃນໄລຍະໃໝ່ ກໍຄືແນວທາງປ່ຽນແປງໃໝ່. ໃນນີ້ໄດ້ປັບປຸງຕາມຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດຈຳນວນ 14 ມາດຕາ, ຊຶ່ງສ່ວນຫຼາຍແມ່ນປັບປຸງເພີ່ມຄຳສັບ ຫຼື ຕັດບາງປະໂຫຍກທີ່ເຫັນວ່າບໍ່ສອດຄ່ອງເທົ່ານັ້ນ. ຈາກນັ້ນຈຶ່ງໄດ້ນຳເອົາມາສະເໜີຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນມື້ນີ້. ໂຄງຮ່າງລັດຖະທຳມະນູນສະບັບປັບປຸງປີ 2025 ໂຄງຮ່າງໃຫຍ່ກໍແມ່ນ 14 ໝວດ ຄືກັນກັບໂຄງຮ່າງຂອງລັດຖະທຳມະນູນສະບັບປີ 2015 ແຕ່ວ່າມີ 122 ມາດຕາ, ໃນນີ້ມີມາດຕາໃໝ່ຫ້າມາດຕາ, ມາດຕາປັບປຸງ 59 ມາດຕາ, ມາດຕາທີ່ຍົກເລີກສາມມາດຕາ, ມາດຕາທີ່ບໍ່ໄດ້ປັບປຸງ 58 ມາດຕາ. ຊຶ່ງມີລາຍລະອຽດຄື ໝວດທີ 1 ລະບອບການເມືອງ ແຕ່ມາດຕາ 1 ຫາມາດຕາ 12, ໝວດທີ 2 ລະບອບເສດຖະກິດ ແລະ ສັງຄົມ ແຕ່ມາດຕາ 13 ຫາມາດຕາ 30, ໝວດທີ 3 ການປ້ອງກັນຊາດ ປ້ອງກັນຄວາມສະຫງົບ ແຕ່ມາດຕາ 31 ຫາມາດຕາ 34, ໝວດທີ 4 ສິດ ແລະ ພັນທະພື້ນຖານຂອງພົນລະເມືອງ ແຕ່ມາດຕາ 35 ຫາມາດຕາ 52, ໝວດທີ 5 ສະພາແຫ່ງຊາດ ແຕ່ມາດຕາ 53 ຫາມາດຕາ 65, ໝວດທີ 6 ປະທານປະເທດ ແຕ່ມາດຕາ 66 ຫາມາດຕາ 69, ໝວດທີ 7 ລັດຖະບານ ມາດຕາ 70 ຫາມາດຕາ 76, ໝວດທີ 8 ສະພາປະຊາຊົນທ້ອງຖິ່ນ ແ ແຕ່ມາດຕາ 77 ຫາມາດຕາ 85, ໝວດທີ 9 ອົງການປົກຄອງທ້ອງຖິ່ນ ແຕ່ມາດຕາ 86 ຫາມາດຕາ 88, ໝວດທີ 10 ສານປະຊາຊົນ ແລະ ອົງການໄອຍະການປະຊາຊົນ ແຕ່ມາດຕາ 89 ຫາມາດຕາ 102, ໝວດທີ 11 ການກວດກາລັດ ແລະ ການກວດສອບແຫ່ງລັດ ແຕ່ມາດຕາ 103 ຫາມາດຕາ 110, ໝວດທີ 12 ຄະນະກຳມະການເລືອກຕັ້ງ ແຕ່ມາດຕາ 111 ຫາມາດຕາ 112, ໝວດທີ 13 ພາສາ, ອັກສອນ, ເຄື່ອງໝາຍຊາດ, ທຸງຊາດ, ເພງຊາດ, ວັນຊາດ, ສະກຸນເງິນນະຄອນຫຼວງ ແຕ່ມາດຕາ 113 ຫາມາດຕາ 119, ໝວດທີ 14 ບົດບັນຍັດສຸດທ້າຍ ແຕ່ມາດຕາ 120 ຫາມາດຕາ 122. ຂ ການປັບປຸງເນື້ອໃນຂອງຮ່າງລັດຖະທຳມະນູນ. ການປັບປຸງເນື້ອໃນຂອງຮ່າງລັດຖະທຳມະນູນປີ 2025 ມີດັ່ງນີ້. ອັນທີໜຶ່ງ, ຂໍ້ທີໜຶ່ງ ການປັບປຸງຄຳນຳ ແມ່ນໄດ້ປັບປຸງວັກທີໜຶ່ງ ແລະ ວັກທີຫ້າ. ວັກທີໜຶ່ງ ໄດ້ກຳນົດເອົາເນື້ອໃນລັດຖະທຳມະນູນ ວັກທີໜຶ່ງຂອງລັດຖະທຳມະນູນປີ 1991 ມາປ່ຽນແທນຄືນວັກທີໜຶ່ງຂອງລັດຖະທຳມະນູນປີ 2015 ຄືນັບເປັນເວລາຫຼາຍພັນປີມາແລ້ວ ທີ່ປະຊາຊົນລາວບັນດາເຜົ່າໄດ້ດຳລົງຄົງຕົວ ແລະ ຂະຫຍາຍຕົວຢູ່ບົນດິນແດນອັນແສນຮັກແຫ່ງນີ້ ເພື່ອຢືນຢັນເຖິງພື້ນແຜ່ນດິນລາວ ແລະ ການດຳລົງຄົງຕົວຂອງປະຊາຊົນລາວບັນດາເຜົ່າຢູ່ພື້ນແຜ່ນດິນແຫ່ງນີ້ມາຕັ້ງແຕ່ສະໄໝດຶກດຳບັນ. ວັກທີຫ້າ ໄດ້ກຳນົດເພີ່ມກ່ຽວກັບຈຸດປະສົງ ແລະ ເປົ້າໝາຍໃນການປັບປຸງລັດຖະທຳມະນູນປີ 2025 ຄື ລັດຖະທຳມະນູນສະບັບປັບປຸງປີ 2025 ແນໃສ່ສືບຕໍ່ສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງຮອບດ້ານ ແລະ ຮອບດ້ານໃນລະບົບອຳນາດແຫ່ງລັດ ແລະ ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ນອກຈາກນີ້ແລ້ວ, ຢູ່ປະໂຫຍກທີສາມ ວັກທີໜຶ່ງ ໄດ້ຕື່ມຄຳວ່າລາວ ຕໍ່ຈາກຄຳວ່າສ້າງປະເທດ, ປະເທດລາວລ້ານຊ້າງ. ວັກທີສີ່ໄດ້ຍ້າຍຄຳວ່າຢ່າງ ຕໍ່ຈາກຄຳວ່າປ່ຽນແປງໃໝ່ໄປໃສ່ຫຼັງຄຳວ່າຮອບດ້ານ, ໝາຍຄວາມວ່າແນວທາງປ່ຽນແປງໃໝ່ຢ່າງຮອບດ້ານ, ເມື່ອກ່ອນຂຽນແນວນັ້ນ. ຕໍ່ໄປນີ້ຈະຂຽນວ່າແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການ. ແລະ ວັກທີສາມ ແຖວທີຫ້າ ໄດ້ຕັດຄຳວ່າສັງກາດ ເພື່ອບໍ່ໃຫ້ຊ້ຳຊ້ອນກັນ. ບ່ອນວ່າໄຂສັງກາດໃໝ່, ສັງກາດທີ່ປະເທດຊາດເປັນເອກະລາດ ແມ່ນຕັດສັງກາດທີສອງ. ຂໍ້ທີສອງ ມາດຕາ 7, ມາດຕາ 7 ແມ່ນກ່ຽວກັບແນວອົງການມະຫາຊົນ. ຢູ່ແຖວທີສີ່ ໄດ້ປ່ຽນຄຳວ່າປົກປັກຮັກສາ ເປັນຄຳວ່າປົກປ້ອງສິດ ເພື່ອສອດຄ່ອງກັບການກຳນົດນິຕິກຳອື່ນ. ແຖວສຸດທ້າຍ ໄດ້ກຳນົດເພີ່ມຄຳວ່າ ໂດຍຜ່ານຄຳສະເໜີຂອງປະຊາຊົນເສີດທ້າຍປະໂຫຍກ ເພື່ອໃຫ້ຮັດກຸມ, ຈະແຈ້ງ ແລະ ປະຕິບັດໄດ້ງ່າຍ. ອັນທີສາມ ມາດຕາ 9 ວັກທີໜຶ່ງ ໄດ້ເພີ່ມຄຳວ່ານັກສອນສາສະໜາ ເສີດຫຼັງຄຳວ່ານັກບວດ. ແລະ ວັກທີສອງ ເພີ່ມຄຳວ່າຄວາມສາມັກຄີ ເສີດຫຼັງຄຳວ່າແບ່ງແຍກ ເພື່ອສອດຄ່ອງກັບຕົວຈິງ ແລະ ຄົບຖ້ວນ. ສະບັບກ່ອນແມ່ນນັກບວດເທົ່ານັ້ນ, ແລ້ວບໍ່ມີນັກສອນສາສະໜາ. ຂໍ້ທີສີ່ ມາດຕາ 10 ໄດ້ປັບປຸງເພີ່ມຄຳວ່າສະຫະພັນນັກລົບເກົ່າລາວ ເສີດຄຳວ່າແນວລາວສ້າງຊາດ ເພື່ອຄົບຖ້ວນກັບຕົວຈິງ. ຂໍ້ຫ້າ ມາດຕາ 11 ເປັນມາດຕາໃໝ່. ພື້ນແຜ່ນດິນອັນຄົບຖ້ວນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນສິ່ງທີ່ແສນເຄົາລົບຮັກ ແລະ ຫວງແຫນ ຊຶ່ງບໍ່ມີໃຜລ່ວງລະເມີດໄດ້, ລ່ວງລ້ຳໄດ້ຢ່າງເດັດຂາດ. ທຸກການກະທຳທີ່ເປັນການຕ້ານຄວາມເປັນເອກະລາດ, ອຳນາດອະທິປະໄຕ, ຄວາມເປັນເອກະພາບ, ພື້ນແຜ່ນດິນອັນຄົບຖ້ວນ, ຕ້ານພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ ລ້ວນແຕ່ຖືກລົງໂທດຢ່າງເຂັ້ມງວດ. ທັງນີ້ກໍເພື່ອຢືນຢັນເຖິງຄວາມສຳຄັນຂອງພື້ນແຜ່ນດິນອັນຄົບຖ້ວນ, ຄວາມໝັ້ນຄົງຂອງຊາດ, ທັງການລົງໂທດຢ່າງເດັດຂາດເຂັ້ມງວດຕໍ່ຜູ້ມີການກະທຳລະເມີດອະທິປະໄຕຂອງຊາດ. ຂໍ້ທີຫົກ ມາດຕາ 13 ໄດ້ກຳນົດເພີ່ມບາງເນື້ອໃນຄື ບົນພື້ນຖານສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສົ່ງເສີມເສດຖະກິດພູມປັນຍາທີ່ມີລັກສະນະເອກະລັກສະເພາະ ແລະ ເປັນມິດກັບສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ ເພື່ອສອດຄ່ອງກັບມະຕິ 04/ກມສພ. ຂໍ້ທີເຈັດ ມາດຕາ 14 ໄດ້ປັບປຸງເນື້ອໃນໂດຍເພີ່ມປະໂຫຍກວ່າ ການນຳໃຊ້ວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ ແລະ ປັນຍາປະດິດ ໃສ່ຫຼັງຄຳວ່າການບໍລິຫານ, ການບໍລິການ ເພື່ອມີເນື້ອໃນຄົບຖ້ວນ, ສອດຄ່ອງກັບການຂະຫຍາຍຕົວທາງດ້ານວິທະຍາສາດ, ເຕັກໂນໂລຊີໃນໄລຍະໃໝ່. ຂໍ້ທີ 8 ມາດຕາ 15 ໄດ້ປັບປຸງວັກທີ 1 ໂດຍເພີ່ມຄຳວ່າສະພາບ ໃສ່ຫຼັງຄຳວ່າສ້າງ ເປັນຄຳວ່າສ້າງສະພາບແວດລ້ອມ ແລະ ເພີ່ມຄຳວ່າທີ່ທັນສະໄໝ ແລະ ເປັນມິດກັບສິ່ງແວດລ້ອມ ໃສ່ຫຼັງຄຳວ່າເຕັກໂນໂລຊີ ເພື່ອມີເນື້ອໃນຮັດກຸມຕື່ມ. ຂໍ້ທີ 9 ມາດຕາ 19 ໄດ້ປັບປຸງວັກທີ 2 ແຖວສຸດທ້າຍ ໂດຍເພີ່ມຄຳວ່າ ແລະ ສິ່ງແວດລ້ອມ ໃຫ້ມີຄວາມຍືນຍົງໃສ່ທ້າຍປະໂຫຍກ ເພື່ອສອດຄ່ອງກັບລາຍນິຕິກຳຂອງພັກ. ຂໍ້ທີ 10 ມາດຕາ 21 ໄດ້ເພີ່ມຄຳວ່າສີຂຽວ ແລະ ໃສ່ໜ້າຄຳວ່າຍືນຍົງ ເປັນສີຂຽວ ແລະ ຍືນຍົງ ເພື່ອຄົບຖ້ວນ. ຂໍ້ 11 ມາດຕາ 23 ວັກທີ 1 ໄດ້ເພີ່ມຄຳວ່າປົກປັກຮັກສາ ແລະ ເສີມຂະຫຍາຍ ໃສ່ຫຼັງຄຳວ່າອະນຸລັກ ແລະ ເພີ່ມຄຳວ່າອັນຍອດຍິ່ງຂອງມວນມະນຸດ ໃສ່ຫຼັງຄຳວ່າວັດທະນະທຳ. ວັກທີ 4 ເພີ່ມຄຳວ່າວັດທະນະທຳ ໃສ່ຫຼັງຄຳວ່າຮີດຄອງປະເພນີ. ຂໍ້ທີ 12 ມາດຕາ 24 ໄດ້ເພີ່ມຄຳວ່າ ແລະ ປັນຍາປະດິດ ໃສ່ໜ້າຄຳວ່າປົກປ້ອງຊັບສິນທາງປັນຍາ. ຂໍ້ທີ 13 ມາດຕາ 30 ວັກທີ 1 ໄດ້ກຳນົດເພີ່ມຄຳວ່າການກະສິກຳ ໃສ່ຫຼັງຄຳວ່າປະຫວັດສາດ. ມັນມີການທ່ອງທ່ຽວ, ເວົ້າເຖິງການທ່ອງທ່ຽວວັດທະນະທຳ, ທ່ອງທ່ຽວປະຫວັດສາດ, ທ່ອງທ່ຽວທຳມະຊາດ ແລະ ຜູ້ແທນເຮົາກໍສະເໜີວ່າ ຕື່ມທ່ອງທ່ຽວກະສິກຳ. ອັນນັ້ນລະແມ່ນໄດ້ເພີ່ມຄຳວ່າກະສິກຳໃສ່. ຂໍ້ທີ 14 ມາດຕາ 32 ວັກທີ 1 ໄດ້ກຳນົດເພີ່ມຄຳວ່າແມ່ນພາລະກິດຂອງທົ່ວປວງຊົນ ໃສ່ຫຼັງຄຳວ່າການປ້ອງກັນຊາດ, ປ້ອງກັນຄວາມສະຫງົບ. ຂໍ້ທີ 15 ມາດຕາ 33 ໄດ້ປັບປຸງຄື ວັກທີ 1 ໄດ້ກຳນົດເພີ່ມຄຳວ່າ ແລະ ໃສ່ຫຼັງຄຳວ່າແຜນ ເປັນຄຳວ່າມີແບບແຜນ ແລະ ທັນສະໄໝ. ວັກທີ 2 ໄດ້ກຳນົດເພີ່ມຄຳວ່າອາວຸດ, ພາຫະນະ, ເຕັກນິກ, ເຕັກໂນໂລຊີ, ວັດຖຸປະກອນ ໃສ່ຫຼັງຄຳວ່າອຸປະກອນ ເພື່ອໃຫ້ຄົບຖ້ວນ ແລະ ສອດຄ່ອງກັບຕົວຈິງ. ຂໍ້ທີ 16 ມາດຕາ 34 ວັກທີ 2 ໄດ້ປັບປຸງໂດຍຕັດຄຳວ່າ ແລະ ພັດທະນາອອກ ເພື່ອສອດຄ່ອງກັບກຳນົດຢູ່ໃນມາດຕາອື່ນ. ຢູ່ໃນວັກສຸດທ້າຍແມ່ນໃຊ້ສອງຄຳເນາະ, ເວົ້າເຖິງກຳລັງປະກອບອາວຸດແມ່ນສ້າງສາ ແລະ ພັດທະນາ. ສະນັ້ນພວກເຮົາເຫັນວ່າຢູ່ໃນໜ້າທີ່ຍຸດທະສາດຍັງບໍ່ທັນໄດ້ປ່ຽນ. ໜ້າທີ່ຍຸດທະສາດຂອງປະເທດເຮົາແມ່ນປົກປັກຮັກສາ ແລະ ສ້າງສາປະເທດຊາດ. ຍ້ອນອັນນັ້ນຈຶ່ງໃຊ້ແຕ່ຄຳດຽວວ່າສ້າງສາ, ຕັດອອກຄຳວ່າພັດທະນາ. ຂໍ້ທີ 17 ມາດຕາ 47 ໄດ້ກຳນົດເພີ່ມວັກທີ 2 ແລະ ວັກທີ 3 ຄື ວັກທີ 2 ຄົນລາວທີ່ອາໄສຢູ່ຕ່າງປະເທດ ແມ່ນພາກສ່ວນໜຶ່ງທີ່ບໍ່ແຍກອອກຈາກວົງຄະນະແຫ່ງຊາດລາວ. ວັກທີ 3 ລັດຊຸກຍູ້ສົ່ງເສີມ ແລະ ສ້າງເງື່ອນໄຂໃຫ້ຄົນລາວທີ່ອາໄສຢູ່ຕ່າງປະເທດ ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນດີງາມຂອງຊາດລາວ. ຮັກສາການພົວພັນທີ່ດີກັບຄອບຄົວ, ຍາດຕິພີ່ນ້ອງ, ບ້ານເກີດເມືອງນອນຂອງຕົນ, ປະກອບສ່ວນເຂົ້າໃນການພັດທະນາປະເທດຊາດ. ສຳລັບຕົວນີ້ແມ່ນໄດ້ໃຊ້ວ່າພັດທະນາ ເພາະວ່າເວົ້າເຖິງຄົນລາວຢູ່ຕ່າງປະເທດ. ການກຳນົດເພີ່ມສອງວັກດັ່ງກ່າວໃນມາດຕານີ້ ແມ່ນເພື່ອເພີ່ມສິດຂອງພົນລະເມືອງລາວຢູ່ຕ່າງປະເທດໃຫ້ຄົບຖ້ວນຈະແຈ້ງ ແລະ ຮັດກຸມ. ດ້ານໜຶ່ງອີກກໍເປັນນະໂຍບາຍຕໍ່ຄົນລາວທີ່ດຳລົງຊີວິດຍາວນານຢູ່ຕ່າງປະເທດ. ຂໍ້ 18 ມາດຕາ 51 ວັກທີ 1 ໄດ້ປ່ຽນຄຳວ່າ ຊາວ ເປັນຄົນ ແລະ ໄດ້ເພີ່ມຄຳວ່າ ແລະ ຄົນຕ່າງປະເທດທີ່ເຄື່ອນໄຫວຢູ່ ສປປ ລາວ ໃສ່ຫຼັງຄຳວ່າ ຄົນບໍ່ມີສັນຊາດ ເພື່ອຈະແຈ້ງຮັດກຸມ. ຕະກີ້ແມ່ນໃຊ້ວ່າ ຊາວຕ່າງດ້າວ, ຊາວບໍ່ມີສັນຊາດ, ຊາວຕ່າງປະເທດ ມາປ່ຽນເປັນຄົນ. ຂໍ້ທີ 19 ມາດຕາ 54 ໄດ້ປັບປຸງຄື ຂໍ້ທີ 2 ໄດ້ກຳນົດເພີ່ມຄຳວ່າວິໄສທັດ ໃສ່ໜ້າຄຳວ່າແຜນຍຸດທະສາດ ເພື່ອໃຫ້ມີຄວາມຮັດກຸມ. ຂໍ້ທີ 8 ໄດ້ກຳນົດເພີ່ມຄຳວ່າ ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ເພື່ອໃຫ້ຄົບຖ້ວນ. ຂໍ້ທີ 9 ແລະ ຂໍ້ທີ 12 ໄດ້ປ່ຽນຈາກຄຳວ່າຄະນະເລຂາທິການສະພາແຫ່ງຊາດ ເປັນຫ້ອງວ່າການສະພາແຫ່ງຊາດ ເພື່ອສອດຄ່ອງກັບການຈັດຕັ້ງກົງຈັກໃນຕໍ່ໜ້າ. ຂໍ້ທີ 9 ທີ 10 ແລະ 11 ເຫັນດີກຳນົດເພີ່ມຄຳວ່າການສະເໜີ ເສີໜ້າຄຳວ່າແຕ່ງຕັ້ງ ເພື່ອມີຄວາມຈະແຈ້ງຮັດກຸມຕື່ມ. ຂໍ້ທີ 12 ໄດ້ຕັດປະໂຫຍກທີ່ວ່າການສ້າງຕັ້ງ, ຍົກເລີກ, ໂຮມເຂົ້າ, ແຍກອອກກຳມາທິການ ແລະ ຫ້ອງວ່າການສະພາແຫ່ງຊາດອອກ ເນື່ອງຈາກປະໂຫຍກທີ່ວ່າພິຈາລະນາຮັບຮອງເອົາໂຄງປະກອບກົງຈັກສະພາແຫ່ງຊາດ ໄດ້ກຳນົດກວມລວມແລ້ວ, ມັນມີຢູ່ໃນມາດຕາເທິງແລ້ວ. ແຕ່ເພື່ອຮັບປະກັນທາງດ້ານເນື້ອໃນ ຈຶ່ງໄດ້ປັບປຸງເຕັກນິກ ແລະ ວິທີຂຽນຂອງມາດຕາ 63 ໂດຍກຳນົດເພີ່ມວ່າຫ້ອງວ່າການ ໝາຍເຖິງຫ້ອງວ່າການສະພາແຫ່ງຊາດ. ທີ 15 ໄດ້ປ່ຽນຈາກຄຳວ່າສະພາປະຊາຊົນຂັ້ນແຂວງ ເປັນສະພາປະຊາຊົນທ້ອງຖິ່ນ ເພື່ອມີເນື້ອໃນກວມລວມ. ຂໍ້ທີ 18 ໄດ້ປັບປຸງການກຳນົດຂອບເຂດສິດຂອງສະພາແຫ່ງຊາດ ກ່ຽວກັບສົນທິສັນຍາ ຄື ພິຈາລະນາຮັບຮອງເອົາການໃຫ້ສັດຕະຍາບັນ, ການເຂົ້າຮ່ວມເປັນພາຄີ ຫຼື ການຍົກເລີກສົນທິສັນຍາທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນພາຄີ ຊຶ່ງພົວພັນກັບບັນຫາສຳຄັນພື້ນຖານຂອງປະເທດຊາດ. ໝາຍຄວາມວ່າສະພາແຫ່ງຊາດຈະພິຈາລະນາຮັບຮອງເອົາການໃຫ້ສັດຕະຍາບັນ, ການເຂົ້າຮ່ວມເປັນພາຄີ ຫຼື ການຍົກເລີກສົນທິສັນຍາທີ່ພົວພັນເຖິງບັນຫາສຳຄັນພື້ນຖານຂອງປະເທດຊາດເທົ່ານັ້ນ. ຂໍ້ທີ 20 ມາດຕາ 56 ໄດ້ເພີ່ມຄຳວັກສຸດທ້າຍ ຄື ປະທານຄະນະປະຈຳສະພາແຫ່ງຊາດ, ປະທານກຳມາທິການ ແລະ ຫົວໜ້າຫ້ອງວ່າການສະພາແຫ່ງຊາດ ດຳລົງຕຳແໜ່ງບໍ່ເກີນສອງສະໄໝຕິດຕໍ່ກັນ. ຂໍ້ 21 ມາດຕາ 57 ໄດ້ປັບປຸງຄື ຂໍ້ທີ 4 ໄດ້ເພີ່ມຄຳວ່າ ຫົວໜ້າຄະນະສານຂອງສານປະຊາຊົນສູງສຸດ, ປະທານສານປະຊາຊົນພາກ ໃສ່ຫຼັງຄຳວ່າ ປົດຕຳແໜ່ງ ເພື່ອໃຫ້ສອດຄ່ອງກັບຕົວຈິງ. ຂໍ້ທີ 5 ໄດ້ເພີ່ມເນື້ອໃນໃໝ່ ຄື ແຕ່ງຕັ້ງຄະນະກຳມະການໄອຍະການປະຊາຊົນສູງສຸດ ໃຫ້ສອດຄ່ອງກັບຕົວຈິງ. ບັນດາທ່ານກໍສົນໃຈວ່າ ຄະນະກຳມະການໄອຍະການປະຊາຊົນສູງສຸດແມ່ນອັນໃດ? ຄັນຢູ່ສານປະຊາຊົນສູງສຸດ ແມ່ນມີສະພາຜູ້ພິພາກສາສານປະຊາຊົນສູງສຸດ ຊຶ່ງເປັນອົງກອນໜຶ່ງພິຈາລະນາຄະດີສຳຄັນ, ບັນຫາສຳຄັນຂອງສານ. ຍ້ອນອັນນັ້ນ ຢູ່ໄອຍະການສູງສຸດນີ້ ມີຄະນະກຳມະການໄອຍະການປະຊາຊົນສູງສຸດ ຊຶ່ງເປັນອົງກອນທີ່ເຮັດໜ້າທີ່ພິຈາລະນາບັນຫາສຳຄັນໆຂອງ ໃນການປະຕິບັດໜ້າທີ່ຂອງອົງການໄອຍະການປະຊາຊົນສູງສຸດ. ຂໍ້ທີ 7 ໄດ້ປັບປຸງການກຳນົດສິດຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບສົນທິສັນຍາ ຄື ພິຈາລະນາຕົກລົງການໃຫ້ສັດຕະຍາບັນ, ການເຂົ້າຮ່ວມເປັນພາຄີ ຫຼື ການຍົກເລີກສົນທິສັນຍາທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນພາຄີ ເພື່ອກຳນົດໃຫ້ມັນຈະແຈ້ງ ແລະ ຮັດກຸມ. ລາຍງານຕໍ່ກອງປະຊຸມວ່າ ສະບັບປີ 2015 ແມ່ນສະພາແຫ່ງຊາດ, ແມ່ນຄະນະປະຈຳສະພາແຫ່ງຊາດ ພິຈາລະນາເລື່ອງສົນທິສັນຍາ ແລະ ສັນຍາສາກົນໃນນາມລັດ. ອັນນັ້ນໄດ້ຍົກເລີກສັນຍາສາກົນໃນນາມລັດ, ແມ່ນໄດ້ຍົກໄປໃຫ້ເປັນພາລະໜ້າທີ່ຂອງລັດຖະບານ. ຂໍ້ທີ 21 ມາດຕາ 58 ວັກທີ 1 ໄດ້ເພີ່ມຄຳວ່າ ແລະ ຮີບດ່ວນ ໃສ່ທ້າຍປະໂຫຍກ. ຂໍ້ທີ 22 ມາດຕາ 59 ໄດ້ປັບປຸງມາດຕາອ້າງອີງເປັນມາດຕາ 55, 67, 69 ແລະ ມາດຕາ 121 ເພື່ອໃຫ້ຈະແຈ້ງ. ຂໍ້ທີ 23 ມາດຕາ 60 ຂໍ້ 6 ໄດ້ເພີ່ມອົງການກວດກາແຫ່ງລັດ ແລະ ຂໍ້ທີ 8 ໄດ້ເພີ່ມສະຫະພັນນັກຮົບເກົ່າລາວເພື່ອຄົບຖ້ວນ. ຂໍ້ທີ 24 ມາດຕາ 61 ວັກທີ 1 ແຖວທີ 4 ໄດ້ປ່ຽນຄຳວ່າ ພາຍໃຕ້ການກຳນົດ ເປັນພາຍໃຕ້ເວລາ. ວັກທີ 2 ໄດ້ຕັດປະໂຫຍກທີ່ວ່າ ຈະມີຜົນສັກສີໄດ້ ກໍຕໍ່ເມື່ອໄດ້ລົງໃນຈົດໝາຍເຫດທາງລັດຖະການ 15 ວັນ ແລ້ວເພີ່ມຄຳວ່າ ຕ້ອງ ໃສ່ໜ້າຄຳວ່າ ໄດ້ລົງ ເພື່ອໃຫ້ລັດຖະດຳລັດຂອງປະທານປະເທດມີຜົນສັກສິດ ນັບແຕ່ເວລາລົງລາຍເຊັນເປັນຕົ້ນໄປ. ຍ້ອນວ່າສະບັບ 2015 ນີ້ ລັດຖະດຳລັດປະກາດໃຊ້ກົດໝາຍຂອງປະທານປະເທດ ຕ້ອງໄປລົງຈົດໝາຍເຫດທາງລັດຖະການ 15 ວັນ ຈຶ່ງມີຜົນສັກສິດ. ຍ້ອນອັນນັ້ນເຫັນວ່າມັນບໍ່ສອດຄ່ອງ ຈະຕ້ອງມີຜົນສັກສິດທັນທີທີ່ທ່ານປະທານປະເທດໄດ້ລົງລາຍເຊັນ. ຍ້ອນອັນນັ້ນຈຶ່ງໄດ້ຕັດຕົວນີ້ ໃຊ້ຄຳວ່າ ຕ້ອງ ໃສ່. ຂໍ້ທີ 25 ມາດຕາ 63 ໄດ້ປັບປຸງຄື ສະພາແຫ່ງຊາດສັ່ງຕັ້ງບັນດາກຳມາທິການ ແລະ ຫ້ອງວ່າການ ເພື່ອເປັນເສນາທິການໃຫ້ແກ່ສະພາແຫ່ງຊາດ ແລະ ຄະນະປະຈຳສະພາແຫ່ງຊາດ ໃນການພິຈາລະນາປະຕິບັດວຽກງານຕາມຂອບເຂດສິດໜ້າທີ່ຂອງຕົນ ເພື່ອໃຫ້ມີຄວາມໝາຍກວມລວມ ແລະ ຈະແຈ້ງ. ຂໍ້ທີ 26 ມາດຕາ 64 ວັກທີ 1 ໄດ້ກຳນົດເພີ່ມປະທານປະເທດ, ປະທານສະພາແຫ່ງຊາດ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງ. ຂໍ້ທີ 27 ມາດຕາ 66 ໄດ້ປ່ຽນຄຳວ່າ ສະພາປ້ອງກັນຊາດ ປ້ອງກັນຄວາມສະຫງົບແຫ່ງຊາດ ມາເປັນຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບຂັ້ນສູນກາງ ເພື່ອໃຫ້ສອດຄ່ອງກັບສະພາບຕົວຈິງ. ຂໍ້ທີ 28 ມາດຕາ 67 ວັກສຸດທ້າຍໄດ້ເພີ່ມຄຳວ່າ ສຳນັກງານ ໃສ່ໜ້າຄຳວ່າປະທານປະເທດ. ຂໍ້ທີ 29 ມາດຕາ 68 ໄດ້ປັບປຸງຄື ຂໍ້ທີ 5 ໄດ້ກຳນົດເພີ່ມຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ເພື່ອໃຫ້ຄົບຖ້ວນ ແລະ ສອດຄ່ອງກັບຕົວຈິງ. ຂໍ້ທີ 7 ໄດ້ເພີ່ມຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ. ຂໍ້ທີ 8 ໄດ້ເພີ່ມວິສາມັນໃສ່ໜ້າຄຳວ່າຜູ້ມີອຳນາດເຕັມ, ເພີ່ມຄຳວ່າເອກອັກຄະລັດຖະທູດ ໃສ່ຫຼັງຄຳວ່າຮັບຮອງເອົາ, ເພີ່ມຄຳວ່າຕົກລົງການປະດັບຫຼຸດ ຫຼື ປົດຊັ້ນເອກອັກຄະລັດຖະທູດ ເພື່ອຄົບຖ້ວນຮັດກຸມ. ຂໍ້ທີ 14 ໄດ້ກຳນົດເພີ່ມການໂຈະສົນທິສັນຍາໃນນາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຈະແຈ້ງຊັດເຈນ. ຂໍ້ທີ 30 ມາດຕາ 71 ໄດ້ປັບປຸງຄື ຂໍ້ທີ 1 ໄດ້ກຳນົດເພີ່ມຄຳວ່າຜັນຂະຫຍາຍແນວທາງ ໃສ່ໜ້າຄຳວ່າລັດຖະທຳມະນູນ. ຂໍ້ທີ 4 ໄດ້ກຳນົດເພີ່ມຄຳວ່າວິໄສທັດ ໃສ່ໜ້າຄຳວ່າແຜນຍຸດທະສາດ, ກຳນົດເພີ່ມຄຳວ່າເພື່ອພິຈາລະນາຮັບຮອງໃສ່ທ້າຍປະໂຫຍກ. ຂໍ້ທີ 6 ໄດ້ກຳນົດເພີ່ມຄຳວ່າທະບວງ ໃສ່ຫຼັງຄຳວ່າອົງການລັດທຽບເທົ່າ. ຂໍ້ທີ 8 ໄດ້ກຳນົດເພີ່ມຄຳວ່າ ແລະ ດ້ານສາກົນ. ຂໍ້ທີ 12 ໄດ້ກຳນົດເພີ່ມສິດຂອງລັດຖະບານກ່ຽວກັບສົນທິສັນຍາ ແລະ ສັນຍາ ຄື ຕົກລົງໃຫ້ລົງນາມ, ພິຈາລະນາຮັບຮອງ, ເຂົ້າຮ່ວມເປັນພາຄີ ຫຼື ຍົກເລີກສົນທິສັນຍາ ແລະ ສັນຍາສາກົນໃນນາມລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຈະແຈ້ງຊັດເຈນ ແລະ ຄົບຖ້ວນ. ຄືເລື່ອງສົນທິສັນຍາ, ສັນຍາແມ່ນລັດ ໄດ້ມີການແບ່ງງານ, ແບ່ງຂອບເຂດສິດລະຫວ່າງສະພາແຫ່ງຊາດ, ຄະນະປະຈຳສະພາແຫ່ງຊາດ, ລັດຖະບານ ແລະ ປະທານປະເທດ ໃຫ້ຈະແຈ້ງກວ່າເກົ່າ. ຂໍ້ທີ 31 ມາດຕາ 73 ໄດ້ປ່ຽນຄຳວ່າເຈົ້າແຂວງ, ເຈົ້າຄອງນະຄອນຫຼວງ ເປັນປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ. ຂໍ້ທີ 32 ມາດຕາ 74 ວັກສຸດທ້າຍ ໄດ້ປ່ຽນຄຳວ່າຜູ້ວ່າການເປັນຜູ້ຮັກສາການແທນ ເພື່ອສອດຄ່ອງກັບຕົວຈິງ. ຂໍ້ທີ 33 ມາດຕາ 77 ໄດ້ປັບປຸງຄື ວັກທີ 2 ໄດ້ປ່ຽນຂັ້ນບ້ານເປັນຂັ້ນຕາແສງ. ວັກສຸດທ້າຍໄດ້ປ່ຽນຈາກສະພາປະຊາຊົນຂັ້ນແຂວງເປັນສະພາປະຊາຊົນຂັ້ນທ້ອງຖິ່ນເພື່ອສອດຄ່ອງ. ຂໍ້ທີ 34 ມາດຕາ 78 ໄດ້ປັບປຸງຄື ຂໍ້ທີ 1 ໄດ້ກຳນົດເພີ່ມຄຳວ່າ ການດັດແກ້ແຜນງົບປະມານແຫ່ງລັດຂອງທ້ອງຖິ່ນ ໃສ່ຫຼັງຄຳວ່າແຜນງົບປະມານແຫ່ງລັດຂອງທ້ອງຖິ່ນ. ຂໍ້ທີ 2 ໄດ້ປັບປຸງຄື ພິຈາລະນາຮັບຮອງເອົານິຕິກຳທີ່ມີຜົນບັງຄັບທົ່ວໄປຂອງທ້ອງຖິ່ນຕົນ. ຂໍ້ທີ 5 ໄດ້ກຳນົດເພີ່ມ ພິຈາລະນາຮັບຮອງເອົາການແຕ່ງຕັ້ງ, ຍົກຍ້າຍ ຫຼື ປົດຕຳແໜ່ງປະທານ, ຮອງປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນ, ຮອງປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນຂັ້ນແຂວງ. ຂໍ້ທີ 6 ໄດ້ກຳນົດເພີ່ມຄຳວ່າໂຄງປະກອບ ໃສ່ໜ້າຄຳວ່າກົງຈັກຂອງສະພາປະຊາຊົນຂັ້ນແຂວງ. ຂໍ້ທີ 7 ໄດ້ປ່ຽນຄຳວ່າເຈົ້າແຂວງ, ເຈົ້າຄອງນະຄອນຫຼວງ ເປັນປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ. ຂໍ້ທີ 8 ໄດ້ປ່ຽນຈາກໂຄງປະກອບກົງຈັກຂອງອົງການປົກຄອງແຂວງ, ນະຄອນຫຼວງ ເປັນໂຄງປະກອບກົງຈັກຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ. ປ່ຽນຄຳວ່າເຈົ້າເມືອງ, ເຈົ້ານະຄອນ ເປັນປະທານຄະນະກຳມະການປົກຄອງເມືອງ, ນະຄອນ. ຂໍ້ທີ 8 ແລະ ຂໍ້ທີ 9 ໄດ້ປ່ຽນຄຳວ່າຂັ້ນແຂວງ ເປັນຄຳວ່ານະຄອນ, ແຂວງ. ຂໍ້ທີ 10 ໄດ້ກຳນົດເພີ່ມຄຳວ່າສະເໜີ ໃສ່ໜ້າຄຳວ່າແຕ່ງຕັ້ງ ແລະ ເພີ່ມຄຳວ່າຍົກຍ້າຍ ໃສ່ຫຼັງຄຳວ່າແຕ່ງຕັ້ງ. ຂໍ້ທີ 11 ໄດ້ເພີ່ມຄຳວ່າຕາແສງ ໃສ່ຫຼັງຄຳວ່ານະຄອນ. ທັງໝົດຂໍ້ 1, 6, 7, 8, 10 ແລະ 11 ມາດຕາ 78 ແມ່ນເພື່ອສອດຄ່ອງກັບມະຕິຊຸດ 5 ຂອງຄະນະບໍລິຫານງານສູນກາງພັກ. ໃນນີ້ບັນຫານະຄອນແຂວງ, ບັນຫາແຂວງນະຄອນ, ເວົ້າຕາມການຂັ້ນການປົກຄອງເນາະ, ເວົ້າຕາມຂັ້ນການປົກຄອງແມ່ນຂັ້ນແຂວງ ເມືອງ ຕາແສງ, ໝາຍຄວາມວ່າເອົາແຂວງຂຶ້ນ ເວົ້າເຖິງຂັ້ນການປົກຄອງ. ແຕ່ວ່າເວົ້າເຖິງການຈັດລຽງຫົວໜ່ວຍການປົກຄອງ ແມ່ນເອົານະຄອນຫຼວງຂຶ້ນກ່ອນ ແລ້ວຈຶ່ງແມ່ນແຂວງ. ອັນນີ້ຂໍໃຫ້ຈຳແນກສອງເນື້ອໃນອັນນີ້ບໍ່ຄືກັນເນາະ. ການແບ່ງຂັ້ນການປົກຄອງທ້ອງຖິ່ນແມ່ນຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ. ສ່ວນການຈັດລຽງລຳດັບຫົວໜ່ວຍການປົກຄອງແມ່ນນະຄອນຫຼວງ, ແຂວງ. ຂໍ້ 35 ມາດຕາ 79 ໄດ້ກຳນົດເພີ່ມວັກສຸດທ້າຍຄື ປະທານຄະນະປະຈຳສະພາປະຊາຊົນຂັ້ນແຂວງ, ປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນຂັ້ນແຂວງ ດຳລົງຕຳແໜ່ງບໍ່ເກີນສອງສະໄໝຕິດຕໍ່ກັນ. ຂໍ້ 36 ມາດຕາ 80 ໄດ້ປັບປຸງຄື ຂໍ້ທີ 2 ໄດ້ກຳນົດເພີ່ມການແຕ່ງຕັ້ງຍົກຍ້າຍ ຫຼື ປົດຕຳແໜ່ງຮອງປະທານຄະນະກຳມະການປົກຄອງນະຄອນຫຼວງແຂວງ. ຂໍ້ທີ 3 ໄດ້ກຳນົດເພີ່ມໃໝ່ຄື ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງຍົກຍ້າຍ ຫຼື ປົດຕຳແໜ່ງບຸກຄະລາກອນຂອງສານປະຊາຊົນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຂໍ້ທີ 4 ໄດ້ກຳນົດເພີ່ມໃໝ່ຄື ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງຄະນະກຳມະການໄອຍະການປະຊາຊົນທ້ອງຖິ່ນ. ຂໍ້ທີ 5 ໄດ້ກຳນົດເພີ່ມໃໝ່ຄື ແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບທ້ອງຖິ່ນ. ສະບັບປີ 2015 ການແຕ່ງຕັ້ງຜູ້ພິພາກສາ ຫຼື ສານປະຊາຊົນ, ຕຳແໜ່ງບໍລິຫານສານປະຊາຊົນ ແມ່ນຄະນະປະຈຳສະພາແຫ່ງຊາດເປັນຜູ້ແຕ່ງຕັ້ງທັງໝົດ. ແຕ່ສະບັບນີ້ໄດ້ແບ່ງງານກັນ, ສະພາແຫ່ງຊາດໄດ້ແຕ່ງຕັ້ງສະເພາະແຕ່ສານສູງ, ຮອງປະທານສານສູງເນາະ, ຄະນະຂອງສານສູງ ແລະກະປະທານສານພາກ. ແລະ ສະເພາະໄອຍະການສະບັບກ່ອນແມ່ນບໍ່ໄດ້ກຳນົດ, ດຽວນີ້ແມ່ນກຳນົດໃຫ້ສະພາປະຊາຊົນທ້ອງຖິ່ນມີສິດ ມີສ່ວນຮ່ວມໃນການພິຈາລະນາຮັບຮອງເອົາການສ້າງຕັ້ງແຕ່ງຕັ້ງເນາະ ກ່ຽວກັບສານແຂວງ ແລະກະເຂດ. ໄອຍະການກໍເຊັ່ນດຽວ ກໍໄດ້ມີຄວາມເຫັນ. ຂໍ້ທີ 37 ມາດຕາ 81 ວັກທີ 1 ໄດ້ເພີ່ມຄຳວ່າ ແລະ ຮີບດ່ວນ ໃສ່ຫຼັງຄຳວ່າ ຖ້າເຫັນວ່າມີຄວາມຈຳເປັນ ເພື່ອສອດຄ່ອງກັບມາດຕາ 58. ຂໍ້ 38 ມາດຕາ 83 ໄດ້ກຳນົດເພີ່ມຄຳວ່າ ຫ້ອງວ່າການ ໃສ່ຫຼັງຄຳວ່າ ຄະນະກຳມະການ ເພື່ອຄົບຖ້ວນຮັດກຸມ. ຂໍ້ 39 ມາດຕາ 84 ໄດ້ປັບປຸງຄື ປັບປຸງເນື້ອໃນມາດຕານີ້ຈາກການຊັກຖາມເຈົ້າແຂວງ, ເຈົ້າຄອງນະຄອນຫຼວງ, ເຈົ້າເມືອງ, ເຈົ້ານະຄອນ ເປັນການຊັກຖາມປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ, ເມືອງ, ນະຄອນ. ແຖວທີ 5 ໄດ້ກຳນົດເພີ່ມປະທານອົງການກວດກາລັດຂັ້ນແຂວງ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນແຂວງ. ຂໍ້ 40 ມາດຕາ 85 ວັກ 1 ໄດ້ຕັດຄຳວ່າ ໃນເວລາສະພາປະຊາຊົນຂັ້ນແຂວງບໍ່ໄດ້ເປີດປະຊຸມ ຕັດອອກເພື່ອໃຫ້ສອດຄ່ອງກັບມາດຕາ 65. ຂໍ້ທີ 41 ມາດຕາ 86 ໄດ້ປັບປຸງຄື ວັກທີ 1 ໄດ້ປັບປຸງຈາກການກຳນົດຂັ້ນບ້ານເປັນການປົກຄອງຕ່ຳສຸດ ມາເປັນຂັ້ນຕາແສງເປັນການປົກຄອງຕ່ຳສຸດ. ວັກທີ 2 ໄດ້ກຳນົດເພີ່ມ ສຳລັບບ້ານແມ່ນການຈັດຕັ້ງຊຸມຊົນໂດຍມີການເລືອກຕັ້ງຕາມກົດໝາຍ. ອັນນີ້ແມ່ນຕາມມະຕິຊຸດ 5. ຂໍ້ທີ 42 ມາດຕາ 87 ໄດ້ປັບປຸງຄື ວັກທີ 3 ອົງການປົກຄອງທ້ອງຖິ່ນ ປະກອບໂດຍຄະນະກຳມະການປົກຄອງຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ ເພື່ອສອດຄ່ອງກັບມະຕິຊຸດ 5 ຂອງສູນກາງ. ວັກທີ 4 ຄະນະກຳມະການປົກຄອງແຕ່ລະຂັ້ນ ປະກອບໂດຍປະທານ, ຮອງປະທານ ແລະ ກຳມະການ. ວັກທີ 5 ຄະນະກຳມະການປົກຄອງແຕ່ລະຂັ້ນມີອາຍຸເທົ່າກັບອາຍຸການຂອງສະພາປະຊາຊົນທ້ອງຖິ່ນ. ຂໍ້ທີ 43 ມາດຕາ 88 ໄດ້ກຳນົດໃໝ່ກ່ຽວກັບສິດ ແລະ ໜ້າທີ່ລວມຂອງອົງການປົກຄອງທ້ອງຖິ່ນ ຊຶ່ງມີເກົ້າສິດ ແລະ ໜ້າທີ່ລວມ. ຂໍບັນດາທ່ານເບິ່ງຕາມຮ່າງລັດຖະທຳມະນູນ ຢູ່ໜ້າທີ 21. ຂໍ້ທີ 44 ມາດຕາ 89 ໄດ້ປັບປຸງຄື ວັກທີ 1 ກຳນົດເພີ່ມ ແລະ ພິພາກສາ ໃສ່ຫຼັງຄຳວ່າ ພິຈາລະນາຕັດສິນ. ວັກທີ 3 ກຳນົດເພີ່ມໃໝ່ໃສ່ຄື ສານປະຊາຊົນມີໜ້າທີ່ປົກປ້ອງຄວາມຍຸຕິທຳ, ສິດທິບຸກຄົນ, ລະບອບປະຊາທິປະໄຕປະຊາຊົນ, ຜົນປະໂຫຍດຂອງລັດລວມໝູ່, ສິດ ແລະ ຜົນປະໂຫຍດອັນຊອບທຳຂອງບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງຕາມກົດໝາຍ. ຂໍ້ທີ 45 ມາດຕາ 91 ໄດ້ກຳນົດເພີ່ມໃໝ່ວັກທີ 2 ຄື ສານປະຊາຊົນສູງສຸດກວດກາສັງລວມການຕັດສິນຄະດີຂອງສານປະຊາຊົນ ແລະ ຂອງຄະດີຂອງສານທີ່ໃຊ້ໄດ້ຢ່າງເດັດຂາດ. ຂໍ້ທີ 46 ມາດຕາ 92 ໄດ້ປັບປຸງຄື ວັກທີ 1 ກຳນົດເພີ່ມໃໝ່ຄື ປະທານສານປະຊາຊົນສູງສຸດຖືກເລືອກຕັ້ງ ຫຼື ປົດຕຳແໜ່ງໂດຍສະພາແຫ່ງຊາດ, ມີອາຍຸການເທົ່າກັບອາຍຸການຂອງສະພາແຫ່ງຊາດ ແລະ ດຳລົງຕຳແໜ່ງບໍ່ເກີນສອງສະໄໝຕິດຕໍ່ກັນ. ວັກທີ 2 ໄດ້ເພີ່ມຄຳວ່າ ໂຍກຍ້າຍ ໃສ່ຫຼັງຄຳວ່າຖືກແຕ່ງຕັ້ງ. ວັກທີ 3 ໄດ້ເພີ່ມປະໂຫຍກວ່າ ຫົວໜ້າຄະນະສານຂອງສານປະຊາຊົນສູງສຸດ, ປະທານສານປະຊາຊົນພາກ ໃສ່ໜ້າຄຳວ່າ ແລະ ຜູ້ພິພາກສາ. ຂໍ້ທີ 47 ມາດຕາ 93 ໄດ້ປັບປຸງວັກທີ 1 ໂດຍກຳນົດເພີ່ມຄື ສານປະຊາຊົນພິຈາລະນາຕັດສິນເປັນໝູ່ຄະນະ ແລະ ລົງຄຳຕັດສິນຖືເອົາຕາມສຽງສ່ວນຫຼາຍ, ເວັ້ນເສຍແຕ່ກໍລະນີຕັດສິນໂດຍຜູ້ພິພາກສາຜູ້ດຽວ. ຂໍ້ທີ 48 ມາດຕາ 95 ໄດ້ປັບປຸງວັກທີ 2 ໂດຍກຳນົດເພີ່ມຄຳວ່າ ຮັບຊາບ ແກ່ຂໍ້ກ່າວຫາ ຫຼື ໃສ່ຫຼັງຄຳວ່າ ມີສິດ. ຂໍ້ທີ 49 ມາດຕາ 96 ໄດ້ກຳນົດເພີ່ມຄຳວ່າ ແລະ ປະຊາຊົນ ໃສ່ຫຼັງຄຳວ່າ ສັງຄົມ. ຂໍ້ທີ 50 ມາດຕາ 97 ວັກທີ 1 ໄດ້ກຳນົດເພີ່ມຄຳວ່າ ສະຫະພັນນັກຮົບເກົ່າລາວ ໃສ່ຄຳວ່າ ແນວລາວສ້າງຊາດ ແລະ ວັກທີ 2 ໄດ້ກຳນົດເພີ່ມ ນິຕິບຸກຄົນ ໃສ່ຫຼັງຄຳວ່າ ບຸກຄົນ. ຂໍ້ທີ 51 ມາດຕາ 98 ໄດ້ປັບປຸງການກຳນົດທີ່ຕັ້ງພາລະບົດບາດຂອງອົງການໄອຍະການປະຊາຊົນ ຄື ອົງການໄອຍະການປະຊາຊົນແມ່ນອົງການສັ່ງຟ້ອງຜູ້ຖືກຫາຄືນສານ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍໃນການດຳເນີນຄະດີຕາມຂະບວນຍຸຕິທຳ ເພື່ອໃຫ້ສອດຄ່ອງກັບສະພາບຕົວຈິງໃນໄລຍະໃໝ່, ສ້າງເງື່ອນໄຂໃຫ້ອົງການໄອຍະການປະຊາຊົນສາມາດປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງມີປະສິດທິພາບ, ປະສິດທິຜົນ. ໃນຂໍ້ນີ້ແມ່ນມີການປ່ຽນແປງຕ່າງກັບລັດຖະທຳມະນູນປີ 2015. ອັນທີໜຶ່ງແມ່ນປ່ຽນແປງນະ ສານໄອຍະການນີ້ຈະບໍ່ເຮັດພາລະບົດບາດຕິດຕາມກວດກາທົ່ວໄປ ແລະ ອັນທີສອງແມ່ນປ່ຽນແປງ ກຳນົດເອົາພາລະບົດບາດກ່າວຟ້ອງຂຶ້ນກ່ອນ ຕິດຕາມກວດກາ ແລະ ກໍຕິດຕາມກວດກາການດຳເນີນຄະດີຕາມຂະບວນຍຸຕິທຳເທົ່ານັ້ນ. ຂໍ້ 52 ມາດຕາ 100 ໄດ້ກຳນົດເພີ່ມຄຳວ່າ ວຽກງານ ໃສ່ຫຼັງຄຳວ່າ ເຄື່ອນໄຫວເພື່ອຄົບຖ້ວນ. ຂໍ້ 53 ມາດຕາ 101 ໄດ້ປັບປຸງຄື ເພີ່ມວັກທີ 1 ຫົວໜ້າອົງການໄອຍະການປະຊາຊົນສູງສຸດຖືກເລືອກຕັ້ງ ຫຼື ປົດຕຳແໜ່ງໂດຍສະພາແຫ່ງຊາດ, ມີອາຍຸການເທົ່າກັບອາຍຸການຂອງສະພາແຫ່ງຊາດ ແລະ ດຳລົງຕຳແໜ່ງບໍ່ເກີນສອງສະໄໝຕິດຕໍ່ກັນ. ວັກທີ 3 ໄດ້ກຳນົດເພີ່ມຄຳວ່າ ທ້ອງຖິ່ນ, ຮອງຫົວໜ້າອົງການໄອຍະການ, ທະຫານຂັ້ນສູງ ແລະ ບຸກຄະລາກອນຂອງອົງການໄອຍະການປະຊາຊົນຖືກແຕ່ງຕັ້ງໂຍກຍ້າຍ ປົດຕຳແໜ່ງຕາມທີ່ໄດ້ກຳນົດໄວ້ໃນກົດໝາຍ ເພື່ອຄົບຖ້ວນ, ຮັດກຸມ ແລະ ສອດຄ່ອງກັບຕົວຈິງ. ຂໍ້ທີ 54 ມາດຕາ 102 ໄດ້ຕັດປະໂຫຍກທີ່ວ່າ ແລະ ສັ່ງຟ້ອງ ຂອງຫົວໜ້າອົງການໄອຍະການປະຊາຊົນສູງສຸດອອກ ເພື່ອບໍ່ໃຫ້ເປັນຊ່ອງວ່າງໃນການຈັດຕັ້ງປະຕິບັດ. ໝາຍຄວາມວ່າພະນັກງານໄອຍະການມີແຕ່ປະຕິບັດຕາມກົດໝາຍເທົ່ານັ້ນ. ຂໍ້ທີ 55 ມາດຕາ 103, 104, 105 ແລະ 106 ເປັນມາດຕາໃໝ່, ເປັນມາດຕາທີ່ກຳນົດໃໝ່ກ່ຽວກັບການກວດກາລັດ. ໃນນີ້ມາດຕາ 103 ກຳນົດນິຍາມການກວດກາລັດ, ມາດຕາ 104 ກຳນົດພາລະບົດບາດ ແລະ ລະບົບການຈັດຕັ້ງຂອງອົງການກວດກາລັດ, ມາດຕາ 105 ກຳນົດປະທານ, ຮອງປະທານອົງການກວດກາລັດ, ມາດຕາ 106 ກຳນົດສິດ ແລະ ໜ້າທີ່ລວມຂອງອົງການກວດກາລັດ. ຂໍໃຫ້ບັນດາທ່ານເບິ່ງຕາມຮ່າງລັດຖະທຳມະນູນໜ້າ 24. ຂໍ້ທີ 56 ມາດຕາ 107 ໄດ້ກຳນົດເພີ່ມຄຳວ່າ ການເຄື່ອນໄຫວຂອງອົງການກວດສອບແຫ່ງລັດ ໃສ່ຫຼັງຄຳວ່າ ການກວດສອບແຫ່ງລັດ ແມ່ນ. ຂໍ້ທີ 57 ມາດຕາ 109 ໄດ້ປັບປຸງຄື ວັກທີ 1 ໄດ້ກຳນົດເພີ່ມ ປະທານອົງການກວດສອບແຫ່ງລັດ ຖືກເລືອກຕັ້ງ ຫຼື ປົດຕຳແໜ່ງໂດຍສະພາແຫ່ງຊາດ. ວັກທີ 2 ໄດ້ກຳນົດເພີ່ມ ຮອງປະທານກວດສອບແຫ່ງລັດ ຖືກແຕ່ງຕັ້ງ, ໂຍກຍ້າຍ ຫຼື ປົດຕຳແໜ່ງໂດຍປະທານປະເທດ. ຂໍ້ທີ 58 ມາດຕາ 110 ໄດ້ປັບປຸງຄື ຂໍ້ທີ 1 ໄດ້ກຳນົດເພີ່ມການສ້າງ, ການດັດແກ້ແຜນງົບປະມານແຫ່ງລັດ, ແຜນລາຍຮັບ, ແຜນລາຍຈ່າຍ, ແຜນລົງທຶນ, ການຄາດຄະເນຜົນໄດ້ຮັບເລີ່ມແຕ່ຫົວທີ. ຂໍ້ທີ 2 ໄດ້ກຳນົດເພີ່ມຄຸ້ມຄອງ, ຕິດຕາມກວດກາການດຳເນີນວຽກງານຂອງຕົນ ແລະ ອົງການກວດສອບປະຈຳພັກຕາມກົດໝາຍ. ຂໍ້ທີ 59 ມາດຕາ 111 ວັກທີ 3 ໄດ້ກຳນົດເພີ່ມແມ່ນການຈັດຕັ້ງທີ່ຄະນະກຳມະການ ທີ່ຄະນະປະຈຳສະພາປະຊາຊົນທ້ອງຖິ່ນເປັນຜູ້ຕົກລົງສ້າງຕັ້ງ ແລະ ປະກາດເປັນທາງການ, ມີພາລະບົດບາດຈັດຕັ້ງປະຕິບັດແຜນການຂອງຄະນະກຳມະການເລືອກຕັ້ງລະດັບຊາດ ໃນການເລືອກຕັ້ງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນທ້ອງຖິ່ນ ໃນຂອບເຂດຄວາມຮັບຜິດຊອບຂອງຕົນ. ຂໍ້ທີ 60 ມາດຕາ 112 ໄດ້ປັບປຸງຄື ວັກທີ 1 ໄດ້ກຳນົດເພີ່ມຄຳວ່າ ແລະ ລະດັບທ້ອງຖິ່ນ ໃສ່ຫຼັງຄຳວ່າ ລະດັບຊາດ. ວັກທີ 3 ໄດ້ກຳນົດເພີ່ມໃໝ່ ອາຍຸການຂອງຄະນະກຳມະການເລືອກຕັ້ງລະດັບທ້ອງຖິ່ນຈະສິ້ນສຸດລົງພາຍຫຼັງສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນທ້ອງຖິ່ນຄັ້ງນັ້ນ. ຂໍ້ທີ 61 ມາດຕາ 120 ໄດ້ກຳນົດເພີ່ມໃໝ່ວັກສຸດທ້າຍຄື ລັດກຳນົດເອົາວັນທີ 15 ສິງຫາ 1991 ເປັນວັນລັດຖະທຳມະນູນແຫ່ງຊາດ. ຂໍ້ທີ 62 ມາດຕາ 122 ໄດ້ປັບປຸງວັກທີ 1 ໂດຍກຳນົດເອົາວັນທີ 22 ມີນາ 2025 ເປັນວັນລັດຖະທຳມະນູນສະບັບປັບປຸງມີຜົນສັກສິດ ຫຼື ວັນປະກາດໃຊ້ລັດຖະທຳມະນູນປີ 2025. ໝາຍຄວາມວ່າພວກເຮົາຈະຮັບຮອງໃນມື້ວັນທີ 20 ແລ້ວກະ 22 ເປັນມື້ປະກາດຍັງມີຜົນສັກສິດ. ຂໍ້ 63 ມາດຕາທີ່ຍົກເລີກຈຳນວນສາມມາດຕາ ເຊິ່ງມັນບໍ່ນອນຢູ່ໃນໂຄງຮ່າງຕົວໃໝ່ນີ້ເນາະ ມີມາດຕາ 87 88 89 ທີ່ກຳນົດກ່ຽວກັບສິດ ແລະ ໜ້າທີ່ຂອງເຈົ້າແຂວງ, ເຈົ້າຄອງນະຄອນຫຼວງ, ເຈົ້າເມືອງ, ຫົວໜ້າເທດສະບານ, ເຈົ້າຄອງ, ເຈົ້ານະຄອນ ແລະ ນາຍບ້ານ ຕາມລັດຖະທຳມະນູນປີ 2015 ແລ້ວກຳນົດເປັນສິດໜ້າທີ່ລວມໃນມາດຕາ 88. ສຳລັບສິດ ແລະ ໜ້າທີ່ຂອງອົງການປົກຄອງແຕ່ລະຂັ້ນ ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການປົກຄອງທ້ອງຖິ່ນ. ຂໍ້ 64 ສຳລັບວາລະຕ່າງໆທີ່ໄດ້ຍົກເລີກ ບໍ່ກຳນົດໄວ້ໃນຮ່າງລັດຖະທຳມະນູນສະບັບນີ້ ເຊັ່ນວ່າ ຄະນະກຳມະການປົກຄອງເທດສະບານນະຄອນຂຶ້ນກັບສູນກາງ, ການສະເໜີແຕ່ງຕັ້ງຕຳແໜ່ງບຸກຄະລາກອນຕ່າງໆ ໂດຍການຈັດຕັ້ງ ຫຼື ໂດຍບຸກຄົນນັ້ນ ຕາມທີ່ໄດ້ກຳນົດໄວ້ໃນມາດຕາ 54 57 68 71 78 ຂອງລະບົບອຳນາດແຫ່ງລັດ ທັງສູນກາງ ແລະ ທ້ອງຖິ່ນ. ແລະ ຂໍ້ທີ 4 ການມອບສິດໃຫ້ຄະນະປະຈຳສະພາແຫ່ງຊາດ, ຄະນະປະຈຳສະພາປະຊາຊົນແຂວງ ຕົກລົງວຽກທີ່ຈຳເປັນ ແລະ ຮີບດ່ວນ ແລະ ລາຍງານຕໍ່ກອງປະຊຸມສະພາແຫ່ງຊາດ ແລະ ກອງປະຊຸມສະພາປະຊາຊົນຂັ້ນແຂວງ. ຍ້ອນວ່າບັນດາບັນຫາດັ່ງກ່າວ, ບັນຫາຄະນະກຳມະການປົກຄອງເທດສະບານ, ບັນຫານະຄອນຂຶ້ນກັບສູນກາງ ແມ່ນບໍ່ທັນສຸງອມ, ບໍ່ທັນເໝາະກັບຕົວຈິງໃນການຈັດຕັ້ງລະບົບການປົກຄອງຂອງປະເທດເຮົາ. ສ່ວນບັນຫາສະເໜີແຕ່ງຕັ້ງບຸກຄະລາກອນຕ່າງໆ ແມ່ນເວົ້າເຖິງວິທີການ ແລະ ຂັ້ນຕອນ ໄດ້ໄປກຳນົດໄວ້ໃນກົດໝາຍທີ່ກ່ຽວຂ້ອງ. ຈຶ່ງບໍ່ຈຳເປັນກຳນົດໄວ້ໃນລັດຖະທຳມະນູນ. ສ່ວນການຍົກເລີກການປະຕິບັດ ການມອບໝາຍໜ້າທີ່ເນາະ ຂໍ້ທີ 21 ຂອງມາດຕາ 54 ສິດ ແລະ ໜ້າທີ່ສະພາແຫ່ງຊາດ ແລະກະຂໍ້ທີ 13 ມາດຕາ 78 ຂອງສະພາປະຊາຊົນຂັ້ນແຂວງ ເຫັນວ່າມັນຊ້ຳຊ້ອນ ບໍ່ສອດຄ່ອງ ແລະ ຄວາມຈິງນີ້ແມ່ນເວົ້າເຖິງຄະນະປະຈຳສະພາແຫ່ງຊາດ ປະຕິບັດໜ້າທີ່ແທນສະພາແຫ່ງຊາດ ຫຼື ສະພາປະຊາຊົນແຂວງ ໃນເວລາບໍ່ໄດ້ປະຊຸມ ສາມາດປະຕິບັດໄດ້ໜ້າທີ່ປົກກະຕິ ໜ້າທີ່ທີ່ຮີບດ່ວນ. ລະແວງທີ 5 ຄາດຄະເນຜົນໄດ້ຮັບ. ພາຍຫຼັງລັດຖະທຳມະນູນສະບັບປີ 2025 ຖືກຮັບຮອງປະກາດໃຊ້ ຈະມີຜົນໄດ້ຮັບດັ່ງນີ້: ໜຶ່ງ ເປັນບ່ອນອີງໃນການເຄື່ອນໄຫວປະຕິບັດສິດ ແລະ ໜ້າທີ່ຂອງລະບົບອຳນາດແຫ່ງລັດ ກໍຄືລະບົບການເມືອງປະຊາທິປະໄຕປະຊາຊົນຂອງປະເທດເຮົາ ໃຫ້ມີປະສິດທິພາບ, ປະສິດທິຜົນ, ໂດຍສະເພາະການປັບປຸງຂັ້ນການປົກຄອງທ້ອງຖິ່ນ ໃຫ້ສອດຄ່ອງຕາມມະຕິສູນ 5 ແລະ ແທດເໝາະກັບສະພາບຂະຫຍາຍຕົວທາງດ້ານເສດຖະກິດສັງຄົມໃນໄລຍະໃໝ່. ສອງ ເປັນພື້ນຖານສຳຄັນ ແລະ ຈຳເປັນໃຫ້ແກ່ການສືບຕໍ່ສ້າງປັບປຸງກົດໝາຍ, ນິຕິກຳໃຕ້ກົດໝາຍ ໃຫ້ເປັນລະບົບຄົບຊຸດ, ສອດຄ່ອງກັບໜ້າທີ່ການເມືອງຂອງພັກໃນໄລຍະໃໝ່ ແລະ ແນໃສ່ສ້າງລັດປະຊາທິປະໄຕໃຫ້ເປັນລັດທີ່ປົກຄອງໂດຍກົດໝາຍສູ່ບາດກ້າວໃໝ່. ສາມ ເປັນບ່ອນອີງໃຫ້ແກ່ການ ທີ່ສຳຄັນໃຫ້ແກ່ການໂຄສະນາ, ເຜີຍແຜ່, ສຶກສາອົບຮົມ ເພື່ອສ້າງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍໃນທົ່ວສັງຄົມໃຫ້ສູງຂຶ້ນ, ຮັບປະກັນການເສີມຂະຫຍາຍ ແລະ ປະຕິບັດສິດເປັນເຈົ້າປະເທດຊາດ, ສິດ ແລະ ປະຊາທິປະໄຕຂອງປະຊາຊົນບັນດາເຜົ່າ. ສີ່ ເປັນການຍົກສູງຖານະບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ໃນເວທີສາກົນ ແລະ ພາກພື້ນ. ມາຮອດນີ້ ຂ້າພະເຈົ້າໄດ້ສຳເລັດການສະເໜີຮ່າງລັດຖະທຳມະນູນສະບັບປັບປຸງປີ 2025 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ທີ່ມີກຽດສະຫງ່າຄັ້ງນີ້, ຈຶ່ງຂໍຮຽນສະເໜີບັນດາທ່ານສະມາຊິກສະພາແຫ່ງຊາດປະກອບຄຳເຫັນຕໍ່ເນື້ອໃນຮ່າງລັດຖະທຳມະນູນສະບັບປັບປຸງດັ່ງກ່າວ ເພື່ອສາມາດຮັບຮອງເອົາເປັນສະບັບສົມບູນໃນກອງປະຊຸມຄັ້ງນີ້.